ະບາຍດີທຸກຄົນ, ຂ້ອຍຊື່ໂດ, ອາຍຸ 30 ປີ, ເຮັດວຽກເປັນຕຳຫຼວດ. ເລີຍເຮັດໄດ້ແຍກອອກຈາກພໍ່ແມ່ ເພື່ອມາເຮັດວຽກຕ່າງບ້ານ. ຂ້ອຍຄິດຈະສ້າງເນື້ອສ້າງຕົວຄືຄົນອື່ນ, ຢາກຈະມີເຮືອນຈັກຫຼັງ. ຂ້ອຍເລີຍຊອກຫາເຮືອນມືສອງ ເພື່ອຈະຣີໂນເວດໃໝ່. ໄດ້ຊອກຫາ ແລະ ຖາມໝູ່ເພື່ອນຫຼາຍຄົນ ແລະ ຂ້ອຍກໍໄດ້ມາເຫັນເຮືອນຫຼັງໜຶ່ງ ເຊິ່ງເປັນເຮືອນຊັ້ນດຽວ, ເຮືອນໄມ້. ຄິດວ່າຈະທາສີແລ້ວກໍແລ້ວ, ເລີຍຊອກຫາເຈົ້າຂອງເຮືອນ. ຫຼັງຈາກນັ້ນໄດ້ຮູ້ຈັກເຈົ້າຂອງເຮືອນວ່າ ເຈົ້າຂອງເຮືອນມີຊື່ວ່າແກ້ວ. ຂ້ອຍເລີຍຖາມປະຫວັດການເປັນມາຂອງເຮືອນຫຼັງນີ້, ກໍໄດ້ຮັບຟັງວ່າເຮືອນຫຼັງນີ້ເປັນເຮືອນຂອງພໍ່ເຖົ້າແມ່ເຖົ້າ ທີ່ໄດ້ເສຍໄປຕັ້ງແຕ່ດົນແລ້ວ ແລະ ບໍ່ມີລູກຫຼານຄົນໃດມາຢູ່, ເລີຍຕ້ອງຊອກຫາຄົນທີ່ມາດູແລໃໝ່. ຂ້ອຍກໍເຂົ້າໃຈ, ກໍເລີຍຕົກລົງລາຄາກັນເປັນທີ່ຮຽບຮ້ອຍ. ຂ້ອຍກໍເລີຍບອກເຈົ້າຂອງເຮືອນວ່າອີກສອງສາມມື້ຂ້ອຍຈະເຂົ້າມາຢູ່. ຫຼັງຈາກນັ້ນຂ້ອຍກໍຍ້າຍເຂົ້າມາຢູ່, ແຕ່ກໍບໍ່ມີເຫດການຫຍັງເກີດຂຶ້ນ. ຜ່ານມາໄດ້ສອງສາມເດືອນ, ເລີ່ມມີເຫດການແປກໆເກີດຂຶ້ນ, ໂດຍສະເພາະແມ່ນວັນສິນ, ໂດຍສະເພາະແມ່ນຕອນກາງຄືນ. ມັນມີສຽງມາຈາກຫ້ອງຄົວ ຄືມີຄົນມາເຮັດຫຍັງຈັກຢ່າງ. ຂ້ອຍກໍເລີ່ມເອະໃຈ, ກໍຄິດວ່າມີໂຈນຂຶ້ນເຮືອນ, ກໍໄດ້ລຸກມາເປີດໄຟມາເບິ່ງ, ແຕ່ກໍບໍ່ມີຫຍັງ. ເຫດການແບບນີ້ຈະມັກເກີດຂຶ້ນທຸກໆວັນສິນ. ມາມື້ໜຶ່ງ, ຂ້ອຍໄດ້ນອນຢູ່ໃນຫ້ອງ ແລະ ກັບຝັນເຫັນຜູ້ເຖົ້າສອງຄົນທີ່ຢືນຢູ່ຂ້າງຕຽງຂ້ອຍ, ເອົາມືຈີ້ໜ້າຂ້ອຍ ແລະ ບອກໃຫ້ຂ້ອຍອອກໄປ ວ່ານີ້ບໍ່ແມ່ນເຮືອນຂອງມຶງ. ຂ້ອຍກໍເລີຍໄດ້ສະດຸ້ງຕື່ນມາ, ຄິດແຕ່ວ່າມັນເປັນພຽງຄວາມຝັນ. ແຕ່ວ່າຂ້ອຍນອນທຸກມື້, ກັບຝັນເຫັນສອງເຖົ້ານີ້ທຸກມື້ເລີຍ. ມາຄືນໜຶ່ງເປັນວັນສິນໃຫຍ່, ແຕ່ຂ້ອຍກັບລືມບູຊາຫິ້ງພະ ເພາະວ່າຂ້ອຍເມື່ອຍກັບວຽກ. ຂ້ອຍເລີຍຮີບອາບນ້ຳ ຫາເຂົ້າຫານ້ຳກິນ ເພື່ອຈະໄດ້ພັກຜ່ອນ. ຫຼັບໄປໄດ້ຈັກໜ້ອຍແລ້ວ, ເລີ່ມຮູ້ສຶກຫາຍໃຈບໍ່ອອກ. ຄິດວ່າຈະມືນຕາມາເບິ່ງ, ກັບເຫັນເງົາດຳໆນັ່ງຢູ່ທີ່ເອິກຂ້ອຍ, ແລ້ວໄດ້ຍິນສຽງວ່າ ມຶງອອກໄປ, ນີ້ບໍ່ແມ່ນເຮືອນຂອງມຶງ. ຂ້ອຍເລີຍພະຍາຍາມຕັ້ງສະຕິ, ຫວັງວ່າຄືຈະບໍ່ເປັນຄືທີ່ເຮົາຄິດ. ຄວາມຢ້ານເລີຍເຮັດໃຫ້ຂ້ອຍເຜີຫຼັບໄປຈົນຮອດເຊົ້າ, ກໍເລີຍໂທໄປຫາເຈົ້າຂອງເຮືອນທີ່ຂາຍເຮືອນໃຫ້ຂ້ອຍ ວ່າເຫດການທີ່ເກີດຂຶ້ນເມື່ອຄືນນີ້ ມັນເກີດຂຶ້ນຍ້ອນຫຍັງ? ຂ້ອຍກໍເລີຍໄດ້ຄຳຕອບວ່າ ເຫດການທີ່ເຈົ້າເຈີເມື່ອຄືນນີ້ກໍຄືບໍ່ແມ່ນຂອງຂ້ອຍ. ລາວໄດ້ເສຍໄປ 5-6 ປີກ່ອນ ແລະ ດວງວິນຍານເພິ່ນບໍ່ໄດ້ໄປໃສ, ຍັງວົນວຽນຢູ່ກັບເຮືອນຫຼັງນັ້ນ. ລູກຫຼານຄົນໃດໄປຢູ່ກໍຢູ່ບໍ່ໄດ້, ເພິ່ນຈະຄອຍຫຼອກຫຼອນທຸກໆວັນສິນ. ກໍເລີຍຄິດຈະຂາຍ, ກໍບໍ່ຄິດວ່າເພິ່ນຍັງຈະມາກວນຢູ່. ພໍຂ້ອຍໄດ້ຄິດແບບນັ້ນ, ຂ້ອຍກໍຄິດທີ່ຈະສູດເຮືອນ ເພື່ອເຮັດພິທີຕາມສາສະໜາ ແລະ ຈະໃຫ້ດວງວິນຍານເພິ່ນໄດ້ໄປຜຸດໄປເກີດ. ຜ່ານມາສອງສາມມື້, ຂ້ອຍກໍໄດ້ເຮັດພິທີຕາມສາສະໜາ ແລະ ຂ້ອຍກໍໄດ້ຢູ່ຕາມປົກກະຕິ.